ສວນບຸບເຟໝາກເງາະຢູ່ທີ່ເມືອງໄຊທານີ, ສວນບຸບເຟໝາກເງາະໝາມົວຟາມຢູ່ເມືອງໄຊທານີ ພວມເປັນທີ່ນິຍົມຊົມຊອບຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ເຊິ່ງວ່າເພິ່ນເປີດໃຫ້ບຸບເຟຢ່າງບໍ່ອັ້ນຈົນກວ່າຈະອີ່ມ, ໂດຍຈະມີລາຄາຜູ້ໃຫຍ່ຄົນລະ 110,000 ກີບ ແລະ ເດັກນ້ອຍແມ່ນ 80,000 ກີບນັ້ນເອງທ່ານຜູ້ຊົມ. ສວນບຸບເຟໝາກເງາະໝາມົວຟາມ ຕັ້ງຢູ່ບ້ານດວງບຸດດີ ເມືອງໄຊທານີ ນະຄອນຫຼວງວຽງຈັນ, ເປີດໃນວັນເສົາ ແລະ ອາທິດ ເວລາ 9 ໂມງ ຫາ 17 ໂມງ. ໃນນັ້ນລາຄາຜູ້ໃຫຍ່ຄົນລະ 110,000 ກີບ, ເດັກນ້ອຍ 80,000 ກີບ, ສາມາດກິນໄດ້ເຕັມທີ່ຈົນກວ່າຈະອີ່ມ ແລະ ຍັງມີຕຳໝາກຫຸ່ງໃຫ້ທ່ານໄດ້ກິນຟຣີນຳອີກ. ເມື່ອເກັບໝາກເງາະມາແລ້ວ, ທ່ານສາມາດເອົາມານັ່ງກິນໃນຕູບຢ່າງສະບາຍ ທີ່ເຈົ້າຂອງສວນໄດ້ກຽມໄວ້ໃຫ້. ນອກນີ້ບາງຄົນກໍເອົາສາດໄປປູນັ່ງກິນຢູ່ກ້ອງຕົ້ນໝາກເງາະເລີຍ, ທັງໄດ້ນອນພັກຜ່ອນອີກດ້ວຍ. ພາຍໃນສວນຍັງມີການຂາຍປີ້ງໄກ່, ປີ້ງປາ ແລະ ອາຫານຕ່າງໆ ໄວ້ຄອຍບໍລິການລູກຄ້ານຳອີກ. ສວນໝາມົວຟາມແຫ່ງນີ້ເຕັມໄປດ້ວຍຕົ້ນໝາກເງາະຈຳນວນຫຼາຍ ທີ່ເປັນໝາກຢ່າງດົກໜາ. ຫຼາຍຄົນເຫັນແລ້ວກໍອົດບໍ່ໄດ້ທີ່ຈະຖ່າຍຮູບ ແລະ ຊື້ກັບບ້ານໄປຕ້ອນຄອບຄົວ, ເພາະໝາກເງາະແຕ່ລະໜ່ວຍມີສີສັນສວຍງາມ ແລະ ເປັນພວງດົກໜາ, ພາໃຫ້ອອນຊອນໃຈ, ທັງເປັນການພາຄອບຄົວໄປພັກຜ່ອນໃນວັນພັກ ແລະ ປັດຈຸບັນພວມໄດ້ຮັບຄວາມສົນໃຈຈາກຊາວນະຄອນຫຼວງວຽງຈັນເປັນຈຳນວນຫຼາຍ, ພາກັນໄປທ່ຽວຊົມສວນໝາກເງາະອັນສວຍງາມແຫ່ງນີ້, ເຊິ່ງເພິ່ນຈະເປີດໄປຈົນກວ່າໝາກເງາະຈະໝົດ.